ອງມີຄວາມຝັນ. ນ້ອງເຊື່ອວ່າຜູ້ຍິງທຸກຄົນມີຄວາມກ້າຫານ ແລະ ກ້າທີ່ຈະຝັນ. ບໍ່ຍອມແພ້ ແລະ ເຊື່ອໝັ້ນວ່າທຸກຢ່າງເປັນໄປໄດ້, ຂໍພຽງໃຫ້ເຮົາມີຄວາມຕັ້ງໃຈ ແລະ ມີຄວາມກະຕືລືລົ້ນໃນສິ່ງທີ່ຕົວເອງຢາກເຮັດ. ເຮົາຈະມີວິໄສທັດກ່ຽວກັບຈຸດຢືນຂອງຕົວເອງ, ຄືປັດຈຸບັນນ້ອງຈະເປັນນັກສຶກສາໃນຮົ້ວມະຫາວິທະຍາໄລ, ແຕ່ນ້ອງຈະເບິ່ງອອກໄປວ່າໃນອີກ 5 ປີຂ້າງໜ້າ ນ້ອງຢາກເປັນຫຍັງ ຫຼືວ່ານ້ອງຢາກເຮັດຫຍັງແດ່. ອັນນີ້ມັນຈະຊ່ວຍເຮັດໃຫ້ນ້ອງມີຄວາມຊັດເຈນຕໍ່ກັບເປົ້າໝາຍຂອງຕົວເອງ. ມັນເຮັດໃຫ້ນ້ອງມີກຳລັງໃຈ, ມີພະລັງໃຈທີ່ຈະເລີ່ມເກັບກ່ຽວເປົ້າໝາຍຂອງຕົວເອງ ນັບແຕ່ປັດຈຸບັນນີ້ໄປຫາວັນເວລາທີ່ວ່ານ້ອງໄດ້ຕັ້ງເປົ້າໝາຍເອົາໄວ້. ຫົນທາງທີ່ຈະຮຽນຈົບໃນລະດັບປະລິນຍາຕີນັ້ນ ມັນມີສິ່ງທີ່ທ້າທາຍຫຼາຍ. ແຕ່ຖ້າຫາກວ່າເຮົາມີເປົ້າໝາຍ, ເຮົາມີຄວາມຕັ້ງໃຈ ແລະ ສິ່ງສຳຄັນອີກຢ່າງໜຶ່ງກໍຄື ເຮົາຮູ້ຈັກສ້າງແຮງຈູງໃຈ, ໃຫ້ກຳລັງໃຈ ແລະ ຊຸກຍູ້ຕົວເອງຢູ່ສະເໝີ. ນ້ອງເຊື່ອແນ່ວ່າເຮົາທຸກຄົນຈະປະສົບຄວາມສຳເລັດໄດ້ຢ່າງແນ່ນອນ.